ຫາຢູ່ຊ່ວຍກັນໄດ້ມື້ນີ້ນະ. ເມື່ອແຕ່ຫາໜໍ່ໄມ້ແຫຼະນີ້ ເພິ່ນກໍຫາໜໍ່ໄມ້ຄືກັນ. ຫາໜໍ່ໄມ້ຄືກັນບໍ່? ຫາໜໍ່ໄມ້ຂາຍໂຮມມື້ລະ 10 ລະ 20 ໄວ້ໄປຫາພີ່ສະໃພ້ໃຫ້ນ້ອງລັງບໍ່? ມີບໍ່ ມີບໍ່ນ້ອງ ມີແບບວ່າຜູ້ສາວໃນໃຈບໍ່? ມີຢູ່. ມີຢູ່ເນາະ. ໂອ້ ຕົບມືນ້ອງ. ເນາະ ໂອ້ ໃກ້ຊິໄດ້ແລ້ວເດີເຈົ້າເດີເນາະ. ໃກ້ຊິໄດ້ແລ້ວ ໄດ້ເຮືອນຍັງບໍ່ທັນໄດ້ມີ ກໍບໍ່ຕ້ອງເອົາກໍໄດ້. ເຮົາບໍ່ຢອກຊື່ໆ ແຕ່ກີ້ ແຕ່ກີ້ເວົ້າຢອກຊື່ ໆ ແຕ່ກໍຢ້ານແຫຼະ ເພິ່ນເອົາແລ້ວໃຜຊິຫາກະດອງໃຫ້. ເຮັດຫຍັງກໍ? ໂອ້ ກະດອງກໍແພງແລ້ວ ກະດອງບໍ່? ໂອ້ ກະດອງກໍແພງຊ້ຳບາດນີ້ແລ້ວກັນ. ໂອ້ຍ ຮູ້ເຈົ້າວ່າກະດອງແພງເນາະ. ແພງແລ້ວເນາະ. ນ້ອງເພິ່ນຮູ້ເບິດເດ້ພີ່ນ້ອງເນາະ. ຢູ່ກັບນ້ອງອາທາງມື້ນີ້ເນາະ. ມື້ວານນີ້ທາງບ່າວເຜິ້ງລົງຄລິບໄປວ່າ ພູດຄຸຍ ຫຼືວ່າໂອ້ລົມກັບນ້ອງເພິ່ນບ່ອຍໆແດ່ເນາະ. ນ້ອງເພິ່ນຄອບຄົວນີ້ເປັນຄົນບໍ່ຄ່ອຍປາກເພິ່ນວ່າເນາະ. ອ້າວ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ນ້ອງອາທາງ ສະບາຍດີ. ສະບາຍ ເດີພີ່ນ້ອງເນາະ. ເອົາ ພົບພໍ້ກັບອ້າຍນ້ອງລັງອີກຄົນໜຶ່ງພີ່ນ້ອງເນາະ. ທາງປ້າລຸງເພິ່ນຄອມເມັນມາວ່າ ໂອ້ຍ ຊວນນ້ອງເພິ່ນພູດຄຸຍໂອ້ລົມນຳບ່ອຍໆແດ່ເດີ ເພິ່ນວ່າເນາະ. ນ້ອງເພິ່ນກໍບໍ່ຄ່ອຍປາກປານໃດພີ່ນ້ອງເນາະ. ເປັນຍ້ອນຫຍັງເນາະ ທາງຄືບໍ່ຄ່ອຍເວົ້າ? ເປັນຍ້ອນຫຍັງຄືບໍ່ຄ່ອຍປາກບໍ່ຄ່ອຍເວົ້າ? ເປັນຄົນຊື່ໆ. ໂດຍ ພີ່ນ້ອງເນາະ ເນາະ ປ້າລຸງເຫັນວ່ານ້ອງເພິ່ນຄືບໍ່ຄ່ອຍປາກເນາະ ເບິດທັງສາມຄົນເລີຍພີ່ນ້ອງເນາະ. ທັງນ້ອງ ຂໍໂທດຂໍອະໄພພີ່ນ້ອງ ທັງນ້ອງທິງ ນ້ອງທາງ ນ້ອງລັງເນາະ ອາທິງ ອາທາງ ອາລັງ ເປັນຄົນບໍ່ຄ່ອຍປາກ. ມື້ວານນີ້ຢືນສາມຄົນຮຽງກັນພີ່ນ້ອງເນາະ. ເນາະ ເຈົ້າ ແມ່ນເຈົ້າບໍ່ທີ່ນ້ອງຈະເອົາໂທລະສັບໃຫ້? ແມ່ນບໍ່ ນ້ອງລັງເອົາໂທລະສັບໃຫ້ເຈົ້າບໍ່? ແມ່ນ. ໂທລະສັບເຄື່ອງນັ້ນນ້ອງເພິ່ນວ່າມັນເພບໍ່? ເພແລ້ວ. ເພແລ້ວ. ແມ່ນ. ໃຊ້ໄດ້ດົນບໍ່? ດົນ ໄດ້ຢູ່ ເດືອນປາຍນີ້ແຫຼະ. ໃຊ້ໄດ້ເດືອນປາຍ. ໂດຍ. ຊື້ມາໃໝ່ໆບໍ່ ຫຼືຊື້ເປັນແນວໃດມາ? ຊື້ເກົ່າເຂົານະ. ຊື້ເກົ່າເຂົາ. ໂດຍ. ໂດຍ. ໂອ້ ຢາກຄືແຣັບເປີເນາະ ຊົງຜົມເຈົ້າເນາະ. ຖອດໝວກໃຫ້ປ້າລຸງເບິ່ງຢູ່ຫະ. ໂອ້ ເທ່ໄດ໋ຊົງຜົມລາວ. ຮູ້ຈັກບໍ່ ພີ່ສະລັນ? ຮະ ສະລັນກັບໄດມອນ ຮູ້ຈັກບໍ່? ຈັ່ງຊີ້ແຫຼະຜົມລາວ. ໂອ້ ເທ່ເດ້ພີ່ນ້ອງເນາະ ຜົມລາວເນາະ. ເຈົ້າໄປຕັດຢູ່ຮ້ານໃດນີ້? ຮະ ຕັດຢູ່ຮ້ານອັນນັ້ນນະ ຢູ່ຮ້ານບ້ານແກ້ງນັ້ນ. ໂອ້ ບ້ານແກ້ງ ກ່ອນເຂົ້າຫົວຂົວນັ້ນ. ພີ່ນ້ອງເນາະ ກະເປັນພາສາທາງທ້ອງຖິ່ນນ້ອງເພິ່ນພີ່ນ້ອງເນາະ ທີ່ຄຳວ່າອືນີ້ຄືທຳມະດາປົກກະຕິແຫຼະພີ່ນ້ອງເນາະ. ເວົ້າກັບ ສົມມຸດເຮົາຖາມເລື່ອງນ້ອງເພິ່ນກັບພໍ່ນີ້ ນ້ອງເພິ່ນກໍຊິເວົ້າ ໂອ້ ມັນບໍ່ ຊີ້ນະ. ກະຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ ເພາະວ່າແຕ່ລະພື້ນທີ່ຂອງລາວເຮົາກະເວົ້າບໍ່ຄ່ອຍຄືກັນ ສຳນຽງບໍ່ຄ່ອຍຄືກັນພີ່ນ້ອງເນາະ. ຄວາມໝາຍຂອງຄຳເວົ້ານີ້ຊິບໍ່ຄືກັນເນາະ. ອາຍຸ 16 ປີບໍ່ນ້ອງ? ໂດຍ. ຢູ່ເຮືອນເນາະມື້ນີ້ເນາະ? ໂດຍ. ບໍ່ໄດ້ໄປເຮັດວຽກໃສບໍ່? ເຮັດຢູ່ ແຕ່ອັນນັ້ນຝົນຕົກແຕ່ເຊົ້ານັ້ນ. ໂດຍ. ເຂົາບໍ່ໄດ້ເຮັດ ເຂົາກໍໄປຢູ່. ໄປຢູ່ ແຕ່ວ່າໄປກໍເສຍນ້ຳມັນຊື່ໆ. ໂດຍ. ອ້າຍຈະໄປໃສຊະ? ຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ໂອ້ ຄືບໍ່ໄປນຳອ້າຍ ຢູ່ຖ້າຊ່ອຍວຽກຢູ່ເຮືອນເນາະ. ໂດຍ. ພໍດີແຫຼະເນາະ ກໍມີແຕ່ຊິໃຫ້ທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ ນ້ອງທິງ ນ້ອງທາງນີ້ແຫຼະ ຊ່ອຍຫຍິບຈັບນຳຊ່າງເພິ່ນເນາະ. ມື້ນີ້ຊິມີໄມ້ມາໄດ໋. ໂດຍ. ດຽວອ້າຍຊິພາຫາບ່ອນມ້ຽນໄມ້ ຮຽບຮ້ອຍແລ້ວບໍ່? ໄມ້ 2 ຄິວເດີ. ໂດຍ. ເອົາຂຶ້ນມາບໍ່ໄດ້ເດ້ຜູ້ ຢູ່ລຸ່ມພີ່ນ້ອງເນາະ. ຫາມາເນາະ. ໂດຍ. ໄປໃສມາຄືເສື້ອເປື້ອນແຕ່ເຊົ້າໄດ໋ມື້ນີ້? ນີ້. ໂດຍ. ໄປອັນນັ້ນ ໄປຫາໜໍ່ໄມ້ຄືກັນ. ໄປຫາໜໍ່ໄມ້ຄືກັນ ແຕ່ມາກ່ອນອ້າຍ. ໂດຍ. ຫາຄົນລະລອບ. ເປັນເສື້ອມືສອງໃສ່ບໍ່? ໂດຍ. ໃສ່ຢູ່ເນາະ ພໍໄດ້ໃສ່ໄປຫາໜໍ່ໄມ້ເນາະ. ໂດຍ. ມີໝູ່ອ້າຍຢູ່ ອັນນີ້ເພິ່ນວ່າດຽວຊິຫາເກັບເສື້ອໄວ້ໃຫ້. ໂດຍ. ເນາະ ຢູ່ທາງອັນນີ້ແຫຼະພີ່ນ້ອງ ແຖວຄົນແຖວເຊໂປນນີ້ນະເນາະ ໃນຮ້ານຕັດຜົມຫັ້ນແຫຼະພີ່ນ້ອງເນາະ. ເມື່ອກ່ອນກໍຊ່ວງຢູ່ບ້ານແກ້ງໄຄພີ່ນ້ອງ ທາງບ່າວເຜິ້ງມາກະ ຕອນນັ້ນຍັງບໍ່ທັນມີບ້ານເຊົ່າພີ່ນ້ອງເນາະ ກະຢູ່ຫ້ອງເຊົ່າ ບໍ່ມີເງິນເຊົ່າພີ່ນ້ອງ ກໍເລີຍໄປຕັດຜົມ ແລະໂອ້ລົມກັນຖືກຄໍ ກໍເລີຍຂໍພັກຂໍເຊົານຳໝູ່ເນາະ ເປັນອາທິດພຸ້ນແຫຼະຈັ່ງເມືອເນາະ ພັກຊື່ໆຫັ້ນນະ ເຮົາກໍມີຕໍ່ແຕ່ຊື້ເຂົ້າຊື້ນ້ຳມາສູ່ກັນກິນເນາະ ກະລົດຄ່າຫ້ອງມາໃຊ້ເປັນຄ່າຊື້ເຂົ້າກິນຊື່ໆ ພີ່ນ້ອງເນາະ. ເນາະ ການທີ່ວ່າເຮົາມີໝູ່ນີ້ກໍດີເດ້ພີ່ນ້ອງເນາະ ມີໝູ່ດີກໍດີ ມີໝູ່ບໍ່ດີກໍຕົກຕ່ຳ ພີ່ນ້ອງເນາະ ມີໝູ່ໂຈນກໍເປັນໂຈນ ມີໝູ່ພາຫາເງິນເພິ່ນກໍຫາເງິນເນາະ ມີໝູ່ເປັນຄົນເກັ່ງ ເພິ່ນກໍຊິຄິດຫາແຕ່ວິທີໃຫ້ເຮົາເຮັດ ໃຫ້ເຮົາເກັ່ງຂຶ້ນມານຳເນາະ ເນາະ. ນ້ອງໄດ້ສະໄປຫຼິ້ນໃສຢູ່ບໍ່? ໄດ້ໄປຫຼິ້ນໃສຢູ່ບໍ່ ຢູ່ບ້ານຢູ່ຊ່ອງ? ບໍ່ ຢູ່ແຕ່ໃນເຮືອນ. ໂດຍ ຮຽນໜັງສືຢູ່ບໍ່ເຈົ້າ? ຮຽນຢູ່ ແຕ່ຮຽນນັ້ນໄດ້ ປ.3 ຍັງຮຽນບໍ່ເປັນ ວ່າຢ່ານະ. ຮອດ ປ.3 ຍັງບໍ່ເປັນ. ໂດຍ ເນາະ ຢູ່ບ້ານກໍຈັ່ງຊີ້ລະພີ່ນ້ອງເນາະ. ຄືເຮົາຄິດນີ້ວ່າ ໂອ້ຍ ຢູ່ໄປກະຢ່າງໜ້ອຍກໍຍັງມີໂທລະສັບໃຊ້ ຄືນ້ອງເພິ່ນມີໂທລະສັບໃຊ້ ແຕ່ລະມື້ໃຊ້ຊີວິດແບບໃດຢູ່ແຖວບ້ານນີ້ ແບບມີແຕ່ເຮັດວຽກ ໂດຍ ກັບຫາໜໍ່ໄມ້. ຍາມມື້ເວັນເດ້ພີ່ນ້ອງເນາະ ບໍ່ຕ້ອງເວົ້າ ເຫັນນ້ອງເພິ່ນຍ່າງໄປເຮືອນ ຢູ່ໄປທາງນັ້ນເນາະ ໄປທາງເຮືອນນ້ອງນ້ຳເຜິ້ງ ແລ້ວກໍຍ່າງມານີ້ເນາະ. ມີໝູ່ບໍ່ຢູ່ໃນບ້ານ? ມີຢູ່ຜູ້ໜຶ່ງ. ເບິດບ້ານນີ້ມີຈັກຄົນນີ້? ບ້ານນີ້ ແມ່ນແຫຼະ ຜູ້ຊາຍນີ້ ຜູ້ໃຫຍ່ຫັ້ນ ເອົາແບບ ຜູ້ເປັນບ່າວນັ້ນ ໃຫ້ມັນຈະຈຳແນກໄດ້ກໍດີ. ເດັກນ້ອຍຈັກ ສອງຄົນ ຜູ້ບ່າວ ຜູ້ບ່າວສອງຄົນ ມີເຈົ້າກັບໝູ່. ແມ່ນ. ໂອ້ເນາະ ເອົາຜູ້ໜຶ່ງ ຜູ້ບ່າວແຫວ່ງບໍ່? ແມ່ນບໍ່ ຜູ້ບ່າວແຫວ່ງ? ຜູ້ບ່າວແຫວ່ງເນາະ ຢາກຊິກັບໄປເປັນຜູ້ບ່າວແຫວ່ງຫັ້ນເດ້ ເຫັນບໍ່? ເນາະ ໄປໃສນ້ອງລັງ? ເກັບກັ້ງຕົກ. ຮະ? ເກັບກັ້ງ ເກັບກັ້ງຕົກ ໄມ້ແຂວນຜ້າບໍ່? ໂອ້ເນາະ ເອົາ ໃຜຫັ້ນນະເນາະ? ບໍ່ແມ່ນທີມງານເຮົາເດ້ເນາະ. ເອົາເນາະ ຂອບໃຈທາງນ້ອງຫຼາຍໆທີ່ມານັ່ງໂອ້ລົມ ບໍ່ຕ້ອງອາຍເດີ ຊຸມອ້າຍມາເດີເນາະ. ຢາກໃຫ້ນ້ອງເພິ່ນຮຽນຮູ້ໂລກພາຍນອກຕື່ມອີກເນາະ. ເຄີຍໄປຫຼິ້ນສຸດ ໄກສຸດຢູ່ໃສລະ? ເຮົາກໍເຄີຍໄປຢູ່ອັນນັ້ນ ໄປກັບບ່າວຫຍັງນີ້ ບ່າວຈັກນີ້ແຫຼະ ເຮົາໄປຢູ່ແຄມຂອງຫັ້ນນະ ມື້ເອື້ອຍເຮົາເປັນໄຂ້ນະ. ໂອ້ ກໍໄປຢູ່ເທື່ອໜຶ່ງ ໄປສະຫວັນພຸ້ນ. ແມ່ນແຫຼະ. ໂອ້ ຮອດສະຫວັນພຸ້ນເນາະ. ໂອເຄເນາະ ກະໂອ້ລົມກັນພໍຫອມປາກຫອມຄໍເດ້ ຈັ່ງວ່າມາພໍ້ກັນໃໝ່ເນາະຫຼ້າເນາະ. ໂດຍ ຖ້າຊ່ອຍວຽກເພິ່ນເດີ. ໂດຍ ໂອເຄ ໄປພີ່ນ້ອງເນາະ ຄົນເຮົາເຮັດດີທຳດີຊິໄດ້ແຕ່ສິ່ງດີໆກັບຄືນມາພີ່ນ້ອງເນາະ. ທາງບ່າວເຜິ້ງຄິດແນວນັ້ນ. ໄປ ພຸ້ນທາງນ້ອງເພິ່ນເຮັດຫຍັງເດ້? ຕົກລົງໄປເອົາຫຍັງອັນນັ້ນ? ນ້ອງລັງ ເຈົ້າບໍ່ຢ້ານງູບໍ່? ເອົາກັງອັນດຽວຫາ ຂຶ້ນມານີ້ໄດ້ບໍ່? ມາ ຊິດຶງຂຶ້ນມາ ໄດ້ນາ. ຮະ? ເອົາ ໄປເນາະ ເບິ່ງຫຍ້າບາດໄດ້ຫະເນາະ. ໂອ້ ເປີດຄລິບເປີດພາບມາຕອນ 11 ໂມງພີ່ນ້ອງເນາະ. ກະຊິໄດ້ມາລໍຖ້າໄມ້ນຳສາຍສົ່ງເພິ່ນພີ່ນ້ອງເນາະ. ທາງລຸງຈັນເພິ່ນສັ່ງໄມ້ມາແລ້ວພີ່ນ້ອງເນາະ. ກ່ອນຊິພາກັນເດີນທາງກັບບ້ານ ເປັນຈັ່ງໃດນັ້ນກະຝາກຕິດຕາມຮັບຊົມນຳກັນເດີພີ່ນ້ອງເດີເນາະ. ພໍດີຊິກັບເມືອເນາະ ຫາຄອບມາຄົວຊິກ່ອນ. ຊ່ວງນີ້ກະຝົນຕົກແຮງເນາະ ນ້ຳໄຫຼທະລັກຖ້ວມເຕັມຢູ່ເນາະ. ບໍ່ຄ່ອຍປາກເບິດສາມອ້າຍນ້ອງເລີຍເນາະ. ນ້ອງລັງ ສູ້ໆ ສູ້ໆບໍ່? ເປັນຫຍັງລະ? ໄປໆ ມາພີ້ເນາະ. ໃນໃສໄດ້ກັງມານີ້? ເອົາ ກາບທັກທາຍສະບາຍດີປ້າລຸງເພິ່ນແດ່ລະ. ສະບາຍດີຮະ. ໂດຍ ຕິດໄມແປັບໜຶ່ງເນາະ. ຍ້ອນແສງໜ້ອຍໜຶ່ງພີ່ນ້ອງເອີຍ. ເບິ່ງນີ້ ງົວກິນໝົດເລີຍ ໂສ້ງເຮົານີ້. ອັນໃດກໍລະ ໂສ້ງຕົກ ມັນຖືກຫຍັງນີ້? ເອົາ ເອົາແມ່ ເອົາແມ່ ງົວກິນ ງົວກິນ ນັ້ນ ເຫັນບໍ່? ຊຸມອ້າຍເວົ້າຖືກບໍ່ວ່າງົວມັນກິນອັນນີ້ ງົວມັນຄ້ຽວໂສ້ງ. ແຕ່ວ່າອ້າຍເວົ້າວ່າບໍ່ແມ່ນໂສ້ງມື້ນັ້ນນະ. ງົວມັນຄ້ຽວກະດູກ. ແຕ່ລຸງໜວດລາວວ່າເຄີຍເຫັນບໍ່ງົວກິນໂສ້ງ ລາວວ່າ. ກິນຫຍັງ? ງົວມັນຄ້ຽວເສື້ອຜ້າເດ້. ເຄີຍ. ມັນຄ້ຽວອີ່ຫຼີ ເຫັນບໍ່? ໂອ້ ໝຸ່ນເລີຍໂສ້ງລາວເນາະ. ແມ່ນແລ້ວ. ກັດອັນນີ້ ແລ້ວກະຊັກແລ້ວ ສອງມື້ແລ້ວ ຍັງບໍ່ແຫ້ງ. ໂອ້ ກັງແຂນຜ້າມີຈັກອັນລະ? ມີ 20 ອັນ. 20 ອັນ. ໂອ້ ພໍໄດ້ໃຊ້ຢູ່ເນາະ. ໂດຍ ພໍໄດ້ໃຊ້ຢູ່. ມີແຕ່ແບບນີ້ເບິດເລີຍ ຫັກເບິດເລີຍ. ຫັກເບິດແລ້ວ. ຫັກເບິດແລ້ວ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າແລ້ວບໍ່? ກິນແລ້ວ. ນ້ອງເພິ່ນຮູ້ສຶກວ່ານ້ອງເພິ່ນມີຮອຍຍິ້ມ ສີໜ້າທີ່ສົດໃສຂຶ້ນກວ່າເກົ່າໄດ໋. ບໍ່ເກັງເລີຍແມ່ນບໍ່? ເກັງຫຍັງ? ບໍ່ເກັງ ບໍ່ແມ່ນ ບໍ່ແບບວ່າ ບໍ່ອາຍ. ແມ່ນ ປະມານນັ້ນ ບໍ່ແລ້ວ ເນາະ. ຄຳວ່າເກັງນີ້ຄືອາຍເດີ. ເອີ ເນາະ ບໍ່ອາຍແລະບໍ່ເກັງ ແບບວ່າເຮັດໂຕສະບາຍໆແຫຼະພີ່ນ້ອງເນາະ. ຖືວ່າກຳລັງໄປໄດ້ດີເນາະ. ກິນເຂົ້າແລ້ວບໍ່? ກິນແລ້ວ. ສາມສອງເທື່ອໄດ້ນີ້ເນາະ. ໂດຍ ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບແກງໜໍ່ໄມ້ກັບ ໂອ້ ເຫັດ. ແກງໜໍ່ໄມ້ເຜັດ. ເຫັດບວກ. ຮະ? ເຫັດບວກ. ເຫັດປວກ. ແມ່ນ. ເສຍຈຸດ. ເສຍຈຸດ. ເອີເນາະ ເສຍຈຸດ. ເບິ່ງ ອັນບ່າວໄປຍ່າງໄປເອົາຂາກ້ອງກ່ອນເດີ. ເນີ ເອົາກະດານຄືຕາໃນໝົດຢູ່ໃນຫ້ອງ. ເຈົ້າຍ່າງໄປຍ່າງມາ ມື້ຝົນຕົກບໍ່ເຫັນໄດ໋ນີ້ ອ້າຍບໍ່? ອັນນັ້ນ ອັນດຳໆ ອັນນີ້ໄດ໋ນີ້ ອັນນີ້ນີ້. ບໍ່ ມັນເຫ່ຍ ຂອງອ້າຍມັນເຫ່ຍ ໄດ້ຢືມຂອງລຸງເພິ່ນໃຊ້ຢູ່. ເພາະຢ້ານວ່າເຈົ້າຍ່າງໄປຍ່າງມາມັນເຫັນ. ບໍ່ ບໍ່ເຫັນ. ເອີຍເນາະ ເສຍດາຍເດ້ພີ່ນ້ອງເນາະ ຂອງຂີ້ຮ້າງກໍແຮ່ງເສຍຊ້ຳເນາະ. ເອີ ຕົກເຫ່ຍເສຍຫາຍຈ້ອຍເນາະ. ເອົາ ອັນນີ້ກໍເປັນສະຖານທີ່ທີ່ຊິພາກັນເອົາໄມ້ຂຶ້ນມາເກັບ. ລຸງຈັນບອກແລ້ວເດີບໍ່ມື້ນີ້? ບອກແລ້ວ. ວ່າຊິມີຫຍັງມາມື້ນີ້? ມີໄມ້. ມີໄມ້ມາຈັກຄິວ? ສອງ. ສອງຄິວ. ສອງປະມານນັ້ນ ຂ້ອຍກໍບໍ່ເຂົ້າໃຈຄືກັນ. ສອງຄິວກໍໜ້າຊິຫຼາຍຢູ່ພີ່ນ້ອງ ຫຼາຍແຫຼະ. ທາງບ່າວເພິ່ນກໍຈະບໍ່ຮູ້ຈຳນວນພຸ້ນແຫຼະພີ່ນ້ອງເນາະ. ເອີ ສັ່ງຢູ່ພີ່ນ້ອງ ແຕ່ລືມ. ໜ້າຊິພໍຢູ່ ເອົາໄວ້ນີ້ ເອົາໄວ້ແລ້ວເຈົ້າເບິ່ງເດີ. ຍາມຄ່ຳຄືນມາກໍຂໍພະຍາຍາມສ່ອງເບິ່ງໄດ໋ ຢ້ານເພິ່ນແລ່ນຂຶ້ນມາແບກເອົາ. ບໍ່ໃຫ້ເພິ່ນແລ່ນມາແບກຫວາ? ກໍບໍ່ຕ້ອງນອນແລ້ວ ເບິ່ງແຕ່ໄມ້. ເພື່ອຊິແລ້ວເຮືອນຊິບໍ່ໄດ້ຕາລຸບຕາດຳເບິດບໍ່? ຄືຊິບໍ່ມີແພນດ້າບໍ່? ຢ້ານຄົນເອົາເດ້ ກໍເບິ່ງ. ຢ້ານຄົນເອົາ. ແມ່ນ. ໃຜຊິຄືຄົນມາເຝົ້າປານນີ້? ບໍ່ມີໃຜດອກ. ກໍມີແຕ່ຈອບເອົາເນາະ. ນອນຢູ່ກໍມີແຕ່ຈອບເບິ່ງເອົາເນາະ. ໂດຍ. ເອີ ເອົາພີ່ນ້ອງເນາະ ກໍບໍ່ມີຄົນລັກດອກພີ່ນ້ອງເນາະ ກໍເຜື່ອໄວ້ເນາະ. ເອີ ຄັນວ່າລັກກໍໃຫ້ເພິ່ນແບກເອົາໂລດເສົາ ຄັນເພິ່ນຢາກໄດ້. ບໍ່ ເພິ່ນແບກບໍ່ໄດ້ດອກ. ແຮ ເອີ ມັນໜັກເນາະ ເພິ່ນແບກບໍ່ໄດ້ເນາະ. ໂດຍ. ເອີ ເອົາພີ່ນ້ອງເນາະ ເອົາ ມື້ນີ້ບໍ່ຕ້ອງຄຽດເດີພີ່ນ້ອງເດີເນາະ. ບໍ່ເພິ່ນວ່າຜິດພາດປະການໃດກໍກາບຂໍໂທດຂໍອະໄພຫຼາຍໆ. ເປັນຈັ່ງໃດລະມື້ວານນີ້? ໃຈພາປ້າລຸງໄປເບິ່ງແດ່ ເກັບທຳຄວາມສະອາດຮຽບຮ້ອຍ. ທາງຫຼັງບ້ານບໍ່ ຮຽບຮ້ອຍແລ້ວ? ຮຽບຮ້ອຍແລ້ວ. ເນາະ ກໍມີແຕ່ໃຫ້ທາງອ້າຍເຈົ້າເນາະ ຢູ່ຊ່ອຍກ່ອນກໍໄດ້ແຫຼະ. ເນາະ ທາງບ່າວເພິ່ນບອກວ່າ ຢາກໃຫ້ໄມ້ຂຶ້ນເຮືອນຮອດນີ້ກະພຸ້ນ ເຮັດຈັ່ງໃດ? ເຮັດໃຫ້ທາງໃຫ້ງາມພຸ້ນ. ເຮັດໃຫ້ທາງໃຫ້ງາມພຸ້ນ. ໂດຍ. ມັນຊິຂຶ້ນໄດ້ຢູ່ບໍ່ເນາະ? ແຕ່ວ່າຂຶ້ນໄດ້ບໍ່ຈັກພີ່ນ້ອງ ຍັງບໍ່ຮູ້ຄືກັນເນາະ. ຖ້າວ່າບໍ່ໄດ້ກໍມີແຕ່ຊິໄດ້ພາກັນແບກຂຶ້ນມາແຕ່ພຸ້ນແຫຼະ ຫາມເອົາໜ້າຫຼັງ ແລ້ວກໍຫາມຂຶ້ນມາ ພາກັນຫາມຂຶ້ນມາ. ພໍດີແຫຼະພີ່ນ້ອງເນາະ ຈັກໜ້ອຍທີມງານກໍພາກັນມາໂອ້ມາໂຮມກັນ ແລ້ວກໍຊ່ອຍກັນຄົນລະໄມ້ລະມື ກໍແລ້ວໄວຢູ່ດອກເນາະຫຼ້າເນາະ. ໂດຍ. ຖ້າວ່າໃຫ້ແບກຄົນດຽວນີ້ຊິແລ້ວບໍ່? ບໍ່ ບໍ່ແລ້ວ. ບໍ່ແລ້ວ. ສາມ ແລ້ວກໍ 2 ມື້ 3 ມື້ພຸ້ນແລ້ວ ແບກຜູ້ດຽວນີ້. 2 ມື້ກໍຍັງຫັກອັນນີ້. ແມ່ນຫຍັງຫັກເກາະ? ອັນກະດູກອັນນີ້ ກະດູກອັນນີ້ເພິ່ນເອີ້ນບ່າເດີ. ບ່າ ແມ່ນບ່າ ບ່າໄຫຼ່. ແມ່ນແລ້ວ ຫຼືວ່າຫຼັງ ຫຼັງນີ້ຊິຢູ່ນີ້ ຫຼັງນີ້ ຫຼັງຊິຢູ່ນີ້ເນາະ. ປ້າໂຕ ພີ່ນ້ອງເນາະ ປະໆ ມາເຂົ້າຮົ່ມພີ່ນ້ອງເນາະ. ມື້ນີ້ບໍ່ໄດ້ໄປຫາໜໍ່ໄມ້ບໍ່? ບໍ່ ບໍ່ໄດ້ໄປຫາ ມື້ນີ້ນອນຫຼັບແຮງແລ້ວ. ນອນຫຼັບແຮງ ສະໜິດ ສະໜິດແລ້ວ. ໂດຍ ສະໜິດ. ໂອ້ ດີໃຈພີ່ນ້ອງ ນ້ອງເພິ່ນຫາກໍໄດ້ນອນຫຼັບສະໜິດ. ມື້ວານນີ້ພາກັນຕາກຟ້າຕາກຝົນເນາະ ໂຍນລົງຊານຈົນຫັກ. ເອີ ຍັງຕົກໃຈຢູ່ບໍ່ລະ? ຕົກຢູ່ ຕົກຢູ່. ໂດຍ ກໍບໍ່ເປັນຫຍັງເນາະ. ມື້ຄືນນີ້ກໍຝົນຕົກແຮງເນາະ ແຕ່ວ່າຜ່ານພົ້ນມາດ້ວຍດີເນາະລະ. ບໍ່ມີບ່ອນໃດຮົ່ວອີກ ແຕ່ວ່າມີບ່ອນຮົ່ວອີກຢູ່ບໍ່? ບໍ່ມີແລ້ວ ມັນ ບໍ່ມີແລ້ວເນາະ. ແຕ່ວ່າຢ້ານນອນຢູ່ຊື່ໆ ມັນໂຍນລົງຫັ້ນແຫຼະພີ່ນ້ອງເນາະ ເພາະວ່າມັນແທບຊິບໍ່ມີແນວຍຶດເກາະກັນໄວ້ເລີຍເດ້ເນາະ ເຫຼືອໄມ້ທ່ອນດຽວແບບວ່າປວກກິນຫັ້ນນະ. ອ້າວ ນ້ອງອາທາງເພິ່ນຖ້າຢູ່ພີ່ນ້ອງເນາະ ເພາະວ່າເພິ່ນຊິລໍຖ້າຂົນໄມ້ຊ່ອຍເນາະ. ບໍ່ໄດ້ໄປໃສບໍ່ນ້ອງອາທາງມື້ນີ້ເນາະ? ຖ້າຂົນໄມ້ນຳກັນເນາະ ເນາະ. ເນາະ ຜູ້ບ່າວແວ່ງເດ້ນີ້ ຜູ້ບ່າວແວ່ນ ຜູ້ບ່າວແວ່ງບໍ່? ເອົາເມຍໄວ ໆ ໃຫ້ເອົາເມຍໄວໆ. ເອົ້າ ຄືຢາກໃຫ້ອ້າຍເອົາເມຍໄວແທ້? ເມຍໄວ ຢາກມີເອື້ອຍອີກ ຢາກມີເອື້ອຍອີກ. ໂດຍ ໂອ້ ບໍ່ແມ່ນເອື້ອຍແລ້ວ ຕ້ອງເອີ້ນວ່າ ສະໃພ້ ນາໃພ້ເນາະ ເອື້ອຍສະໃພ້ແຫຼະ ຕ້ອງເອີ້ນເນາະ. ໂອ້ ມານີ້ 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 ມາເບິ່ງ ມາເບິ່ງ ມາພີ້ກ່ອນເນາະ. ໂອ້ ນ້ອງເພິ່ນນີ້ຢາກໄດ້ເອື້ອຍສະໃພ້ ເຮັດແນວໃດບາດນີ້ ບໍ່ນ້ອງ? ເຮັດແນວໃດຈຶ່ງ ເຮັດແນວໃດບາດນີ້ ນ້ອງສາວຢາກໄດ້ເອື້ອຍສະໃພ້ແຫຼະ? ກໍບໍ່ມີຄົນມັກເດ້. ໂອ້ ບໍ່ມີຄົນມັກ. ເອົ້າເນາະ ສະບາຍດີເດີ. ໂອ້ຍເນາະ ໂອ້ ໄດ້ຂະໜົມຖົງໃຫຍ່ລຸງໜວດ. ໂອ້ຍ ສະບາຍດີເຈົ້າ ສະບາຍດີ. ໂອ້ ໄດ້ຫໍ່ໃຫຍ່ດີເນາະ ຂ້ອຍໂລດມາມືເປົ່າດີນີ້ຮະເນາະ. ຂອບໃຈເດີ ເນາະ ທີ່ມານັ້ນນະ. ລອງກິນດູແຊບບໍ່? ແຊບບໍ່ບາດ? ມາ ມາລະ ຢ່າເຂົ້າໄປພີ້ໂລດເນາະ. ອັນນັ້ນ ນ້ອງກໍມີສອງຄົນແລ້ວ. ນ້ອງມີສອງຄົນແລ້ວ. ນັ້ນ ນ້ອງລູກອາທິງເພິ່ນກໍໃຫ້ເພິ່ນລະ. ຍັງນ້ອຍຢູ່. ນ້ອງໃຫຍ່ແລ້ວ. ໂອ້ຍເນາະ ລູກອາທິງຂີ້ເຕກຍ່ຽວເຮຍອີກບໍ່ ອັນວ່າເພິ່ນ. ໂອ້ ຈັ່ງວ່າແລ້ວເນາະ ແບກອາຫານມານີ້ແລ້ວ. ເພິ່ນຕຽມໄວ້ຢູ່ເດ້ ເອົານ້ອງເນາະ. ໃຫ້ບອກນ້ອງເພິ່ນໄວ້ເດ້ ວານນ້ອງເພິ່ນໄວ້ແຫຼະເນາະ. ກໍຍັງດີນະ ລາວມີຜູ້ຊາຍເນາະ. ໂດຍ ອ້າຍລາວກໍມີແຕ່ຄົນຢ້ານເມຍ. ບໍ່ ແມ່ນ ຄົນຢ້ານເມຍນີ້ສ່ວນມາກຊິເຮັດວຽກໄດ໋. ໂອ້ຍ ຢ້ານກັນໄດ້ໜ່ວຍ ຢ້ານກັນໄດ້. ແມ່ນໄດ໋ພີ່ນ້ອງເນາະ ຄືອັນຊຸມທີມງານແຕ່ລະຄົນນີ້ ຖຽງເມຍ ຂ້ອຍຄືຖຽງນານະພີ່ນ້ອງນະເນາະ. ອັນນີ້ເວົ້າແບບນ້ອງລັງພີ່ນ້ອງເນາະ. ໃຫ້ເມຍ ເມຍບໍ່ໄດ້ເຂົ້າກິນເລີຍ. ໂອ້ ໜຶ້ງກິນເອງເດ້ຂ້ອຍ. ເນາະ ໂອ້ ມາເອົາແລ້ວເນາະ. ເວົ້າເຂົ້າມາມື້ວານນີ້ເປັນໃດນ້ອງ? ໄດ້ມາເຂົ້າໜຶ້ງກິນຢູ່ບໍ່? ມີເຂົ້າກິນຢູ່ບໍ່ມື້ເຊົ້ານີ້? ມີ ພໍໄດ້ກິນຢູ່ເນາະ. ອັນນີ້ ແຕ່ງໂຕໄປທາງໃດ? ກິນເຫຼົ້າຖ້າໄມ້ຄືກັນ ຖ້າຢູ່ຊ່ວຍກັນເດ້ມື້ນີ້ນະ. ເມື່ອແຕ່ຫາໜໍ່ໄມ້ແຫຼະນີ້ ເພິ່ນກໍຫາໜໍ່ໄມ້ຄືກັນ. ຫາໜໍ່ໄມ້ຄືກັນບໍ່? ຫາໜໍ່ໄມ້ຂາຍໂຮມມື້ລະ 10 ລະ 20 ໄວ້ໄປຫາພີ່ສະໃພ້ໃຫ້ນ້ອງລັງບໍ່? ມີບໍ່ ມີບໍ່ນ້ອງ ມີແບບວ່າຜູ້ສາວໃນໃຈບໍ່? ມີຢູ່ ມີຢູ່ເນາະ. ໂອ້ ຕົບມືນ້ອງ. ເນາະ ໂອ້ ໃກ້ຊິໄດ້ແລ້ວເດີເຈົ້າເດີເນາະ. ໃກ້ຊິໄດ້ແລ້ວໄດ໋ ເຮືອນຍັງບໍ່ທັນໄດ້ມີ ກໍບໍ່ຕ້ອງເອົາກໍໄດ້. ເຮົາບໍ່ຢອກຊື່ໆ ແຕ່ກີ້ ແຕ່ກີ້ເວົ້າຢອກຊື່ ແຕ່ກໍຢ້ານແຫຼະ ເພິ່ນເອົາແລ້ວໃຜຊິຫາກະດອງໃຫ້. ເຮັດຫຍັງກໍ? ໂອ້ ກະດອງກະແພງແລ້ວສະໄໝນີ້. ກະດອງບໍ່? ໂອ້ ກະດອງກະແພງຊ້ຳບາດນີ້ແລ້ວກັນ. ຍັງຮູ້ເຈົ້າວ່າກະດອງແພງເນາະ. ແພງແລ້ວເນາະ. ນ້ອງເພິ່ນຮູ້ເບິດເດ້ພີ່ນ້ອງເນາະ. ມີຫຼືບໍ່ຂາດອງຜູ້ສາວ? ຂາດອງຜູ້ສາວມີຫຼືບໍ່? ບໍ່ມີ ບໍ່ມີ. ຄືວ່າແຕ່ຂາດອງ ເຂົາກໍມີເງິນຂາດອງ ລາວກໍເຮັດເຮືອນໃໝ່ແລ້ວບໍ່ເພິ່ນ. ເນາະ ຜ່ອນຈ່າຍໄປກ່ອນເດີເນາະ ໃຊ້ວັນລະມື້ເອົາ ບອກຜູ້ສາວໂລດ. ບ້ານໃດ ບ້ານໃດ ກະວ່າ ໄກ ໄກບໍ່? ໂອ້ ເຫັນບໍ່ປາກຂີ້ລາວມີຜູ້ສາວເນາະ. ໂອ້ ເນາະ ລາວຄືແຣັບເປີໄດ໋ເນາະ. ເວົ້າບໍ່ເຊື່ອ ລາວຖອດໝວກໃຫ້ເບິ່ງກ່ອນ. ອັນນີ້ເດ້ ໃຊ້ນ້ອງລອງຖອດໝວກໃຫ້ອ້າຍເບິ່ງຢູ່ ອ້າຍມັກໄດ້ຜົມແບບນີ້ນະ. ເຫັນບໍ່? ເພິ່ນເອີ້ນຊົງຫົວເຫັດ ຊົງຫົວເຫັດວ່າຊະເນາະ. ຜົມລາວເສັ້ນໜາໃຫຍ່ສ່ຳຫາງງົວວະ. ເວົ້າອີ່ຫຼີພີ່ນ້ອງເນາະ ບໍ່ໄດ້ເວົ້າຕັ້ງ ບໍ່ໄດ້ເວົ້າໃຫ້ນ້ອງເພິ່ນໄດ້ແບບເສັ້ນໃຫຍ່ຄັກອີ່ຫຼີ ແບບເພິ່ນເຮັດເດັດລັອກຫັ້ນນະເນາະ ດັດຟອກດັດຟອຍໄປຊີ້. ແຣັບຈັກບາດໄດ້ບໍ່? ບໍ່ໄດ້ເນາະ. ເອົາ ເວົ້ານົວຫົວມ່ວນເດີພີ່ນ້ອງເດີເນາະ ຄລິບນີ້. ໂອ້ຍ ຄືຫ່າງກັນແທ້ ຈະມາໃກ້ໆກັນເບິ່ງດູຫັ້ນເນາະ. ຄົນລະເສົາລະບາດນີ້ເນາະ ຮ້າຍກັນບໍ່ຈັກມື້ເຊົ້ານີ້ເນາະ ບໍ່ແມ່ນບໍ່? ເວົ້າຢອກນ້ອງເພິ່ນເດີພີ່ນ້ອງເດີ. ໜ້າຕາບໍ່ຄືກັນ ໜ້າຕາບໍ່ຄືກັນ. ແມ່ນ ເອົ້າ ປ້າລຸງເພິ່ນວ່າຄືກັນໄດ໋ ຍາມມາເບິ່ງໃກ້ໆກັນດູ. ບໍ່ ຕະມຸກນີ້ຄືກັນ ຕະມຸກນີ້ ແຕ່ວ່າເລື່ອງໜ້າຕາມັນບໍ່ຄືກັນ ບໍ່ຄືປານໃດເນາະ. ຂ້ອຍເໝືອນກັບອ້າຍທິງ. ໃຜຄືອ້າຍທິງ? ອ້າຍຂ້ອຍຜູ້ໜຶ່ງ. ນ້ອງທາງຄືອ້າຍທິງ ອ້າຍທິງ. ເຮົາສາມຄົນໜ້າຄືກັນ ໃຜໆກໍເວົ້າ. ອັນນີ້ຄືນ້ອງປຶ ອັນນີ້ແມ່ນແລ້ວ ໜ້າເພິ່ນຄືອັນນັ້ນແຫຼະ ນ້ອງເຮົາ. ໂອ້ຍເນາະ ຕ້ອງບໍ່ປາກອີກເຈົ້າເນາະ ບໍ່ຖາມກໍບໍ່ປາກອີ່ຫຼີນີ້ເນາະ. ແນມເບິ່ງແລ້ວກໍໄດ້ເນາະ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ເຖິງຊິປາກບໍ່ປາກກໍບໍ່ເປັນຫຍັງເນາະ ນ້ອງເພິ່ນບອກໄດ້ໃຊ້ຟັງຢູ່ໄດ໋ພີ່ນ້ອງເນາະ. ເຮັດຈັບຫຍັງກໍເຮັດເນາະ ຍໍຊອກຍໍເສົາກໍໄດ້ນ້ອງຜູ້ນີ້ແຫຼະ ພໍໄດ້ຊ່ອຍຢູ່ພີ່ນ້ອງເນາະ. ດຽວຖ້າຂົນໄມ້ນຳກັນເນາະ ເນາະ ຊ່ອຍຊຸມອ້າຍນຳເດີເນາະ ເຕັມທີ່ເນາະ. ເນາະ ເຮັດແລ້ວໄວໆ ນ້ອງເພິ່ນຈັ່ງຊິໄດ້ຂຶ້ນເຮືອນງາມເນາະ. ຂຶ້ນບ້ານໃໝ່ໃສ່ຫຍ້າງາມເນາະ ໃສ່ສິ້ນເນາະ. ໂອ້ ນ້ອງເພິ່ນໃສ່ສິ້ນນີ້ຢາກເຫັນເດ້ເນາະ. ໃສ່ສິ້ນອະລຸນນັ້ນງາມຢູ່ເດ້. ມີລຸ້ນໃນໃຈຢູ່ບໍ່? ມີ. ສິ້ນອັນໃດ? ເພິ່ນເອີ້ນລຸ້ນຫຍັງຫະ? ເພິ່ນອັນນັ້ນ ລຸ້ນໂຕສະໄໝນີ້ໂຕມັກໃສ່ຫັ້ນແຫຼະ. ລຸ້ນໂຕສະໄໝນີ້ມັກໃສ່. ລຸ້ນໃດເດ້ບາດນີ້ເນາະ? ເວລາເຂົາໄປວັດນາ. ໂອ້ ສິ້ນທີ່ເພິ່ນໃສ່ລົງໃສ່ບາດໃສ່ຫຍັງນີ້ເນາະ. ສິ້ນໄໝບໍ່ເພິ່ນເອີ້ນ? ນັ້ນແຫຼະ. ແມ່ນບໍ່? ໂອ້ ມັນຊິມີໄໝຫວຽດກັບໄໝລາວກັບໄໝໄທເດ້ພີ່ນ້ອງເນາະ. ສິ້ນໄໝນີ້ກໍມີຫຼາຍໄໝຢູ່ເນາະ ແລ້ວແຕ່ລາຄານີ້ກໍແພງຢູ່ໄດ໋ ສິ້ນໄໝພີ່ນ້ອງເນາະ. ແມ່ນ ຖາມແລ້ວ 300,000. 300,000 ກໍປະມານ 500 ບາດພີ່ນ້ອງເນາະ. ໂອ້ ຢາກໄດ້ບໍ່? ຢາກໄດ້ແຫຼະ ບໍ່ມີເງິນກໍປະຢູ່ຫັ້ນແຫຼະ. ປະໄວ້ຢູ່ຫັ້ນກ່ອນເນາະ. ບັດແລ້ວຈັ່ງໄປເອົາມາເນາະ. ບໍ່ມີເງິນກໍ ຫາເງິນຂາຍໜໍ່ໄມ້ຈັ່ງໄປເອົາມາເນາະ. ມີສີໃດບໍ່ທີ່ວ່າຖືກໃຈ ທີ່ວ່າມັກ? ສີນ້ຳ. ສີນ້ຳ? ນັ້ນແຫຼະ. ສີນ້ຳ. ສີນ້ຳເງິນບໍ່? ນັ້ນ. ສີນ້ຳເງິນຫຼືສີນ້ຳ? ສີນ້ຳຫັ້ນແຫຼະ ເບິ່ງນ້ຳທະເລຫັ້ນນະ. ໂອ້ ສີຟ້າເນາະ ປະມານນັ້ນ ສີນ້ຳພີ່ນ້ອງເນາະ. ໂອ້ຍ ຂ້ອຍຄິດວ່າເປັນສີຂອກສີຂາວໄປ ສີນ້ຳພີ່ນ້ອງເນາະ. ສີເງິນຫຼືສີຟ້າ ສີທະເລນະ. ເຮົາເບິ່ງເສັ້ນນະ ເຂົາວ່າເບິ່ງເສັ້ນນີ້ເໝາະເດ້ ເຂົາເຈົ້າເດ້ ວ່າສີຟ້າຫັ້ນນະ. ໂດຍ ໄປເຫັນໃນໃສ ເຫັນໃນໃສລະ? ເຂົາມາຂາຍຢູ່ນີ້ນະ. ໂດຍ ເພາະວ່າເຫັນເຂົາເບິ່ງ ເຮົາຢາກໄປເບິ່ງນຳ. ໂດຍເນາະ. ເອົາ ກະທຳມະດາແຫຼະພີ່ນ້ອງເນາະ ຄວາມສວຍຄວາມງາມ ນ້ອງເປັນຜູ້ຍິງ ນ້ອງເພິ່ນກະຢາກມີແບບນັ້ນເນາະ. ເອົາ ຖ້າໃຫ້ອ້າຍໂຊກດີຈັກໜ້ອຍເດີ ເນາະ ຊິເອົາສີນ້ຳມາໃຫ້ເດີ. ແມ່ນແລ້ວ ສີນ້ຳແບບອັນນັ້ນງາມແຮງ ເນາະ ໃສ່ຂຶ້ນບ້ານໃໝ່ນີ້ ໂອ້ ເນາະ. ເພາະວ່າຂ້ອຍເປັນຄົນອັນນັ້ນນະ ເພາະວ່າເພິ່ນເຂົາໜ້ອຍໜຶ່ງ ເພາະວ່າ ເນາະ ເນາະ ກໍເໝາະເລີຍ ເພິ່ນວ່າແນວນັ້ນນະ ເຮົາກໍເລີຍ ກໍເໝາະເລີຍ ໂອ້ຍ ງາມແຫຼະນະ. ເນາະ ເໝາະກັບນ້ອງເພິ່ນເນາະ. ເອົາ ພີ່ນ້ອງເນາະ ກະຊິພາກັນລໍຖ້າໄມ້ອີກຈັກໜ້ອຍເນາະ ກ່ອນຊິພາກັນເດີນທາງກັບ ຢູ່ໄມ້ຊິພາກັນກັບໄດ໋ມື້ນີ້. ໂດຍ ຊິເມືອນີ້ຈັກອາທິດໜຶ່ງ ຊິລືມກັນບໍ່ຈັກນີ້ ຂຶ້ນມາບໍ່ເວົ້ານຳກັນບໍ່ຈັກນີ້ເນາະ. ຊິເວົ້າຢູ່ບໍ່? ເວົ້າ. ເວົ້າຢູ່ເນາະ. ໂດຍ ເຫັນບໍ່ເຟສອ້າຍ? ເຫັນ. ອ້າຍຊິໂທມາຫຼິ້ນນຳເດີ ເປີດກ້ອງເລີຍເດີ. ໂດຍ ເນາະ ດຽວຊິໃຫ້ເບິ່ງລູກສາວອ້າຍ. ໂດຍ ເບິ່ງບໍ່? ໂດຍ ເນາະ ເວົ້າບໍ່ທັນລູກສາວອ້າຍຊ້ຳບໍ່ຈັກນີ້. ລູກສາວ. ແມ່ນ ລູກສາວນ້າບ່າວນີ້. ຂ້ອຍກໍບໍ່ຮູ້ແຫຼະ ລູກສາວເພິ່ນນະ. ດຽວຊິໃຫ້ລູກສາວນ້າບ່າວຖາມເດີ. ເວົ້າບໍ່ທັນລູກສາວຂ້ອຍແຫຼະອັນນີ້ເນາະ. ເອົາ ພີ່ນ້ອງເນາະ ດຽວພຸ້ນແຫຼະ ເມືອບ້ານເມືອຊ່ອງກ່ອນເນາະ ດຽວຊິທັກມາຫຼິ້ນມາແອ່ນນຳນ້ອງເພິ່ນຢູ່ເນາະ. ຢ່າລືມຮັບແອັດ ຢ່າລືມຕອບກັນໄດ໋. ໂດຍ ຕອບ ຖ້າມີເວລາ. ມື້ນະເຫັນນ້ອງເພິ່ນຍົກໂປ້ໄປແລ້ວພີ່ນ້ອງເນາະ ທາງບ່າວເຜິ້ງແຊັດຂໍ້ຄວາມມາຖາມນ້ອງເພິ່ນ ມື້ນະຝົນຕົກໜັກ. ນ້ອງລາງຢູ່ບ້ານຊ່ອງເຮືອນຊານຢູ່ບໍ່ເນາະ ນະ. ນ້ອງເພິ່ນກໍ ໂອ້ຍ ເພິ່ນຊິຕອບເນາະ ກໍຈັກຊິຕອບແນວໃດຄືກັນ ແບບວ່າຟັງແລ້ວຫັ້ນນະ ກໍເລີຍບໍ່ຄ່ອຍຢາກຊິຕອບປານໃດ ເລີຍເນາະ. ແຕ່ຖ້າມີຢູ່ບ້ານໄກແບບວ່າອັນນັ້ນນີ້ ເຂົາຖາມອັນນັ້ນກໍຕອບ ເລີຍເນາະ. ນ້ອງເພິ່ນກໍຍັງບໍ່ຮູ້ຄວາມຊິເຮັດຫັ້ນນະເນາະ. ເອົາ ອ້າຍ ອູ້ ມາແລ້ວຜູ້ ອໍ ໂຕ ໃສໆ ໄປຮັບເອົາໜໍ່ໄມ້ນຳອ້າຍ ຈະເບິ່ງຮັບໄປ. ອ້າຍ ຂ້ອຍວ່ານັ້ນ ແມ່ນ ໄປແລ່ນເບິ່ງດູ. ແມວເພິ່ນຮ້າຍຈັກໜ້ອຍລະ. ຮະ? ແມວເພິ່ນຮ້າຍແຫຼະ. ເອົ້າ ເນາະ. ຮ້າຍບໍ່? ຮ້າຍແບບ ເໝືອນວ່າເຮົາຢາກໄດ້ເງິນອ້າຍແຫຼະ. ອ້າວເນາະ ກໍໄປເບິ່ງຊື່ນີ້ແຫຼະ. ໃຫ້ໄປເບິ່ງໄປຊື່ໆກໍໄດ້ເນາະ ໄປ ໄປເບິ່ງໄປ. ພຸ້ນແຫຼະ ມາແລ້ວ. ໂອ້ ບໍ່ໄດ້ຢາກໄດ້ ບໍ່ໄດ້ຢາກໄດ້ ພາປ້າລຸງ FC ໄປເບິ່ງຊື່ເນາະ. ແນ່ ຂ້ອຍຂໍ ອຸ້ມ ໂຕ ຢືມຂ້ອຍມາ. ໃສ? ໄປເບິ່ງພໍ່ເຈົ້າ. ໂອ້ຍ ໃສ່ສົ້ງຢູ່ເນາະ. ໃສ່ສົ້ງແລ້ວ. ອາຍຸ ໂອ້ ໂອ້ ລົ້ມ ລົ້ມ ລົ້ມ. ເອີ ໂອ້ ລູກກະທິງ. ແມ່ ງາມຫວະ? ໂອ້ ເບິ່ງພໍ່ເຈົ້າໄປຫາໜໍ່ໄມ້. ມາເບິ່ງ ມາເບິ່ງພໍ່ເຈົ້າໄປຫາໜໍ່ໄມ້ກ່ອນ. ໂອ້ ເຮືອນເພິ່ນນີ້ກໍຖືວ່າໜັກເດ້ພີ່ນ້ອງເນາະ. ແຕ່ເກົ່າເຂົາພາກັນເຂົ້າມານີ້ນ້ຳບໍ່ເປື້ອນເນາະ. ນີ້ບໍ່ ໜໍ່ໄມ້ເພິ່ນ ຝົນມາແຮງ. ເອົາບັງເນີແດ່. ບັງເມື່ອຍ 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 ບັງເມື່ອຍນີ້ແປວ່າຫຍັງ? ບັງໃຜຊິບໍ່? ບັງເຂົາແຫຼະ. ນີ້ແຫຼະໜໍ່ໄມ້ພໍ່ເຈົ້າ. ໃຊ່ ໂອ້ ງາມແຮງນະ. ໄປຍາມຄ່ຳຍາມຄືນນີ້. ໂອ້ ນ້ອງແອະອອກລະບາດນີ້. ກິນນົມຫຼາຍ. ໃສ່ໆ ໃຫ້ແມ່ເພິ່ນມາເອົາກ່ອນໄວ້. ຊິແມ່ເພິ່ນ. ໂອ້ ໂຕ ໂອ້ ເນາະ. ອ້າວໂຖ ໄອ້ໂຖ ໂຖ ມວຍອາທິງໄອ້ ບ້ານຂ້ອຍບໍ່? ເອົາແທ້ໆນີ້ ໜໍ່ໄມ້ ໜໍ່ໄມ້ ມັນກໍເອົາເຖາະ ໜໍ່ໄມ້ ໜໍ່ໄມ້ຫວາ? ຖ້າຈະ ແມ່ນແຫຼະ ຖ້າມັນຢູ່ໄປສຳພາດ ເອົາອາທິດ ໜໍ່ໄມ້ ບ້ານຂ້ອຍເອີ້ນນະ ໜໍ່ໄມ້ ໜໍ່ໄມ້ ໂອ້ຍ 5 ບາດກໍເອົາເນາະ. ເອົາ ພີ່ນ້ອງເນາະ. ໃຊ້ນ້ອງທິງ ປ້ອນຈຸໄດ ປ້ອນຈຸໄດ. ໂອ້ຍເນາະ ຫຼາຍໂລເຕີບເດ້ເນາະ. ວ້າຍ ປາດໂທ້ ໃສ່ໆ ມາຢືນຄູ່ກັບມໍໄຊຄູ່ໃຈຢູ່. ມັນຢາກໄດ້ແລ້ວ ຂາດໂຊ ຍູ້ມາແຕ່ໄກບໍ່ຈັກນີ້ ຍູ້ມາແຕ່ໃສ? ເອົ້າ ປາດໂທ້ ເມຍຈົ່ມຫາບ່ອຍໆຢູ່. ນອກເອົາ ເອົາກະຕາ ໃສ່ໆ ປິ່ນໜ້າມາຢູ່. ໂອ້ ຊິກແພັກເປັນອັນມັດໆ ນີ້ເນາະ. ຢ່າໂກກະຕາຈະເວົ້າ. ໂອ້ ຄັກອີ່ຫຼີນີ້ເນາະ. ເສື້ອປະຈຳຕຳແໜ່ງເນາະ. ຍິ້ມເປີຍໆ ຢ່າງດຽວນະນີ້. ກໍຂາດຍ່າງມາວັນຈັກໂລນ້ອງທິງ? ຫຼັກໜຶ່ງ. ໂອ້ ກະໃກ້ກວ່າອັນນີ້ ໂອ້ຍເນາະ ຄືດີແທ້ ມາຊ່ອຍກັນດີແທ້ເນາະ. ດີໃຈນຳພີ່ນ້ອງເນາະ. ຄື ບອກນ້ອງລັງ ທາງທີ່ເຮົາໄປອັນຫາງົວບໍ່? ມັນໄປແບບນີ້ ເຮັດເອົາບໍ່ນີ້? ບໍ່ເນາະ ຕົກລົງຊິ. ໂອ້ ເປັນອັນເທັກນິກສະເພາະໂຕໄດ໋ນີ້. ເນາະ ກິນເຂົ້າແລ້ວບໍ່? ຍັງບໍ່ທັນກິນເຂົ້າຊ້ຳ. ແດງເດືອດມາແລ້ວພີ່ນ້ອງເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງກັບທາງນ້ອງໆ ເພິ່ນກໍຊິຂໍໂຕລ່ຳລາແລ້ວເນາະ. ສຳລັບຄລິບນີ້ໄປແລ້ວເນາະ. ໂດຍ ແດງເດືອດຫຼາຍກະເນາະ. ສະບາຍດີເຈົ້າ. ສະບາຍດີ. ໄປແລ້ວນ້ອງທິງ ສະບາຍດີເນາະ. ດຽວຊິໄປຫຼິ້ນໄປແອ່ນນຳໃໝ່ ລໍຖ້າຄົນໃໝ່ນຳກັນເດີ. ໄປພີ່ນ້ອງ ເອົາພີ່ນ້ອງເນາະ. ຄລິບນີ້ກໍຊິປະມານນີ້ເນາະ ກະລໍຖ້າເອົາໄມ້ເນາະ ມັນກະບໍ່ມີຫຍັງຄລິບນີ້ເນາະ. ອາດຊິເປັນຄລິບໜ້າ ລໍຖ້າເບິ່ງໄມ້ມາພີ່ນ້ອງເນາະ ສອງຄິວ ຊິຂະໜາດສ່ຳໃດສ່ຳໃດເນາະ. ລຸ້ນເບິ່ງນຳກັນ ຊິໄດ້ຈັກເສັ້ນຈັກຕຶກໂຕ ຊິຂີ້ລ້າຍຊິງາມນີ້ໃດ ກະຖ້າລຸ້ນເບິ່ງໄປນຳກັນກ່ອນເດີນທາງກັບບ້ານພີ່ນ້ອງເນາະ. ເອົາ ສຳລັບຄລິບນີ້ໄວ້ກັນຫຼາຍ ຢ່າກັນຫ່າງພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບມຸກຂອບໃຈເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໄປລະພີ່ນ້ອງ ສະບາຍດີເຈົ້າ.